ການຄຳນັບຮັບຕ້ອນວັນປະຫວັດສາດສຳຄັນຂອງຊາດ, ຂອງພັກ, ຂອງກອງທັບ, ເວົ້າລວມ, ເວົ້າສະເພາະກໍຄືວັນສ້າງຕັ້ງກອງທັບປະຊາຊົນລາວ 20 ມັງກອນ 1949 ຫາ 20 ມັງກອນ 2026 ໃຫ້ເປັນຂະບວນການຟົດຟື້ນ. ທ່ານຜູ້ຊົມ, ມື້ນີ້ທີມງານຂ່າວໂທລະພາບກອງທັບ ພາບັນດາທ່ານມາເກັບພາບບັນຍາກາດພິທີເປີດການແຂ່ງຂັນກິລາການທະຫານ, ກິລາມວນຊົນ ທົ່ວກອງທັບປະຊາຊົນລາວ ຊິງຂັນທ່ານລັດຖະມົນຕີກະຊວງປ້ອງກັນປະເທດ, ເຊິ່ງວ່າພາບບັນຍາກາດຈະເປັນແນວໃດນັ້ນ, ເຊີນບັນດາທ່ານຕິດຕາມຮັບຊົມ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 14 ມັງກອນ 2026 ທີ່ສະໜາມກິລາຫຼັກ 5 ກອງທັບ, ໂດຍການເປັນປະທານ ແລະ ກ່າວເປີດພິທີຂອງສະຫາຍພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ. ມີຄະນະນຳສີ່ກົມໃຫຍ່, ຫ້ອງວ່າການກະຊວງ, ວິທະຍາຄານ, ໂຮງຮຽນ, ກອງບັນຊາການ ແລະ ກົມກອງອ້ອມຂ້າງກະຊວງປ້ອງກັນປະເທດເຂົ້າຮ່ວມ. ສຳລັບຈຸດປະສົງໃນການເປີດຂະບວນການກິລາແຂ່ງຂັນ ເພື່ອຄຳນັບຮັບຕ້ອນວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ປີນີ້ ກໍຖືວ່າຈຸດປະສົງຫຼັກອັນໜຶ່ງກໍແມ່ນເພື່ອເປັນການຄຳນັບຮັບຕ້ອນເນາະ, ສ້າງຂະບວນການຄຳນັບຮັບຕ້ອນວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີນີ້ເນາະ. ອັນທີສອງກໍເພື່ອເປັນການຊົມເຊີຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 2 ຂອງພັກ ທີ່ຫາກໍສຳເລັດໄປຫວ່າງບໍ່ດົນມານີ້ເນາະ ແລະ ເພື່ອເປັນການຂະບວນການເຮັດໃຫ້ບັນຍາກາດວັນດັ່ງກ່າວມີຄວາມຄຶກຄື້ນໃນບັນດາກົມກອງອ້ອມຂ້າງກະຊວງປ້ອງກັນປະເທດຂອງເຮົານີ້ເນາະ. ກົມກອງທີ່ເຂົ້າຮ່ວມໃນການແຂ່ງຂັນນີ້ແມ່ນບັນດາອົງການກົມກອງ ບັນດາໂຮງຮຽນອ້ອມຂ້າງກະຊວງປ້ອງກັນປະເທດຂອງເຮົານີ້ ມີທັງໝົດແມ່ນ 24 ກົມກອງ. ໃນໄລຍະດຳເນີນການແຂ່ງຂັນນີ້ ພວກເຮົາກໍໄດ້ເຕົ້າລວມເນາະ ບັນດາຄະນະຮັບຜິດຊອບ ເພື່ອຜ່ານບັນດາຂໍ້ກຳນົດ ກົດກະຕິກາການແຂ່ງຂັນ ຫຼືວ່າເຕັກນິກໃນການແຂ່ງຂັນເນາະ ແລ້ວກໍໄດ້ເນັ້ນໜັກໃຫ້ບັນດາຄະນະຄູຝຶກຮັບຜິດຊອບເນາະ ຕ້ອງໄດ້ເອົາໃຈໃສ່ໃນການຄຸ້ມຄອງນັກກິລາຂອງຕົນ ໃຫ້ແຂ່ງຂັນຢູ່ໃນກົດກະຕິກາມາລະຍາດ ເພື່ອບໍ່ໃຫ້ມັນມີບັນຫາ ເພື່ອສ້າງໃຫ້ໄດ້ຄວາມສາມັກຄີພາຍໃນກອງທັບຂອງເຮົາ. ກິລາການທະຫານທີ່ນຳມາແຂ່ງຂັນຄັ້ງນີ້ປະກອບມີກິລານັກຮົບແຂງແຮງ, ກິລາແລ່ນມ້າງປະກອບອາວຸດ, ປືນອາກາແອັມ ແລະ ປືນເຊກາເຊ, ແລ່ນ 400 ແມັດ, ກິລາສາມວິຊາການທະຫານສົມທົບ ແລະ ກິລາຜ່ານສິ່ງກີດຂວາງ 4 ຄູນ 50 ແມັດ. ກິລາຍິງປືນທະຫານຮາບມີ ປືນກົນມືອາກາ ຍິງເປົ້າເຈ້ຍ ຍິງດ່ຽວຊາຍ, ປືນຍິງດ່ຽວເອສວີແດ ຍິງເປົ້າເຈ້ຍ ຍິງດ່ຽວຊາຍ, ປືນກົນມືອາກາ ຍິງເປົ້າເຈ້ຍ ຍິງເປັນທີມ, ປືນສັ້ນກ້າ 59 ຊາຍຍິງ ຍິງເປົ້າຈານເຫຼັກ 15 ຄູນ 15 ຍິງເປັນທີມ, ປືນກົນມືແອເລີເປກາ ຍິງເປົ້າເຈ້ຍ ປະສານຈານເຫຼັກ ຍິງເປັນທີມ, ບົດປະສານປືນກົນກາງແອເລີເປກາ ແລະ ປືນກົນມືອາກາ ຍິງເປັນທີມ. ສ່ວນກິລາມວນຊົນປະກອບມີກິລາບັນເຕະຊາຍ, ກິລາບັນສົ່ງໃນຮົ່ມຊາຍຍິງ, ກິລາເປຕັງທີມປະສົມຊາຍຍິງ 2+1 ແລະ ກິລາກະຕໍ້ສາມຄົນ. ການແຂ່ງຂັນໃນຄັ້ງນີ້ຈະຊິງລາງວັນທັງໝົດ 14 ລາຍການ, ໃນນັ້ນລວມໝູ່ແປດລາຍການ, ບຸກຄົນຫົກລາຍການ. ທີ່ພວກເຮົາກະກຽມໃຫ້ແກ່ການສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີນີ້ເນາະ ແລະ ພວກເຮົາກໍແມ່ນພະນັກງານຫຼັກແຫຼ່ງທີ່ຢູ່ໃນກອງທັບປະຊາຊົນລາວນີ້ ກໍມີຄວາມສຸດທີ່ ມີຄວາມຮູ້ສຶກພາກພູມໃຈເນາະ ທີ່ວ່າການເຕີບໃຫຍ່ຂະຫຍາຍຕົວຂອງກອງທັບພວກເຮົາມາຮອດປັດຈຸບັນນີ້ກໍຖືວ່າຄົບຮອບ 77 ປີເນາະ. ສະນັ້ນຜ່ານຂະບວນການວິວັດເນາະ ກໍຖືວ່າມາຮອດປັດຈຸບັນນີ້ ພວກເຮົາກໍມີຫຼາຍກອງພົນ ກອງພັນໃຫຍ່ເນາະ ບັນດາລົງລົບ ກໍຖືວ່າຄົບເນາະ ໃນການເຮັດໜ້າທີ່ສອງຍຸດທະສາດ ປົກປັກຮັກສາປະເທດຊາດ ແລະ ພັດທະນາປະເທດຊາດເນາະ ຕາມໜ້າທີ່ທີ່ພັກ ແລະ ລັດມອບໝາຍໃຫ້. ທ່ານຜູ້ຊົມ ແລະ ນັ້ນກໍແມ່ນພາບພິທີເປີດການແຂ່ງຂັນງານກິລາມວນຊົນທົ່ວກອງທັບ ຊິງຂັນທ່ານລັດຖະມົນຕີກະຊວງປ້ອງກັນປະເທດ ເຊິ່ງກໍເຫັນໄດ້ວ່າເຕັມໄປດ້ວຍບັນຍາກາດຄຶກຄື້ນມ່ວນຊື່ນ. ນັກກິລາແຕ່ລະຄົນ ແລະ ແຕ່ລະພາກສ່ວນກໍໄດ້ມີຄວາມເອົາໃຈໃສ່ໃນການປະຕິບັດໜ້າທີ່ຂອງຕົນດ້ວຍຄວາມຮັບຜິດຊອບສູງ. ທີມງານຂ່າວໂທລະພາບກອງທັບລາຍງານຈາກສະໜາມກິລາຫຼັກ 5 ກອງທັບ.